ກິລາຂອງແຂວງສະຫວັນນະເຂດ ສູ່ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ມີ 19 ປະເພດກິລາ, ໂດຍໄດ້ຕັ້ງເປົ້າໝາຍຢູ່ທີ່ 20 ຫຼຽນຄຳ. ການເດີນທາງໄດ້ແບ່ງເປັນສີ່ໄລຍະ, ໂດຍຈະເອົາຄະນະນັກກິລາທີ່ມີຕາຕະລາງແຂ່ງຂັນເດີນທາງກ່ອນ, ເຊິ່ງໄດ້ເລີ່ມອອກເດີນທາງແຕ່ວັນທີ 27 ພະຈິກ 2022 ເປັນຄະນະທຳອິດ. ຄະນະທີສອງອອກເດີນທາງວັນທີ 3 ທັນວາ 2022, ຄະນະທີສາມອອກເດີນທາງວັນທີ 9 ທັນວາ ປີ 2022 ແລະ ຄະນະສຸດທ້າຍຈະເປັນຄະນະນັກກິລາຮ່ວມກັບການນຳ ແມ່ນຈະອອກເດີນທາງໃນວັນທີ 11 ທັນວາ ປີ 2022 ໂດຍແຂວງຊຽງຂວາງເຈົ້າພາບ ເພິ່ນໄດ້ໃຫ້ການຕ້ອນຮັບຢ່າງອົບອຸ່ນສະໜິດສະໜົມ, ໂດຍຈຸດທີ່ພັກຂອງທັບນັກກິລາຂອງແຂວງສະຫວັນນະເຂດ ຄືໂຮງຮຽນມັດທະຍົມສົມບູນ SOS ເຊິ່ງຕັ້ງຢູ່ໃຈກາງເທດສະບານເມືອງແປກ ແຂວງຊຽງຂວາງ, ເປັນໂຮງຮຽນທີ່ມີຄວາມສະອາດກວ້າງຂວາງ ແລະ ມີສິ່ງອຳນວຍຄວາມສະດວກຫຼາຍຢ່າງ ເປັນຕົ້ນ ທີ່ພັກຄະນະນຳນັກກິລາ, ຄູຝຶກ, ລວມທັງໂຕນັກກິລາແມ່ນສະດວກສະບາຍ. ອີກທັງສະຖານທີ່ຝຶກຊ້ອມຂອງນັກກິລາກໍແມ່ນມີໃຫ້ຢູ່ກັບທີ່ພັກເລີຍ, ຈຶ່ງມີຄວາມສະດວກຫຼາຍ. ຍົກເວັ້ນກິລາເຕະບານຕ້ອງໄປຊ້ອມຢູ່ທີ່ເດີ່ນໂຮງຮຽນໂພນສະຫວັນ, ເຊິ່ງກໍຢູ່ບໍ່ໄກກັນ. ສ່ວນການກິນຢູ່ພັກເຊົາຍິ່ງມີຄວາມສະດວກ, ເຊິ່ງນອກຈາກເພິ່ນມີຮ້ານຄ້າຢູ່ພາຍໃນໂຮງຮຽນແລ້ວ, ຢູ່ອ້ອມຮອບໂຮງຮຽນກໍຍັງມີຮ້ານຄ້າ, ຮ້ານຂາຍເຄື່ອງ ແລະ ຮ້ານຂາຍຂອງກິນສຸກຫຼາຍຢ່າງ ໃຫ້ນັກກິລາເຮົາໄດ້ອອກໄປຈັບຈ່າຍໃຊ້ສອຍໄດ້ຕາມຄວາມຕ້ອງການ.